ແຕ່ອາວອງເນາະ ບ້ານອາວອງ. ໄປຊາກກະໂທລະສັບຢູ່ນີ້ເນາະ. ໂອ້ ຢູ່ບ້ານບໍ່ມີໄຟຟ້າບໍ່? ນີ້ 4000 ອັນນີ້ 5000 ໄດ໋. ສ່ວນຫຼາຍທຸກຮ້ານເລີຍເດີທຸກຄົນ ໃນເຂດຊົນນະບົດນີ້ ຈະມີກະທິງແດງໄທນະ. ນີ້ ຖ້າມີຄົນຕາຍນີ້ ເຂົາສະເຫຼີມສະຫຼອງແມ່ນຢູ່ນີ້. ອັນນີ້ເຂົາເຈົ້າໄວ້ໂລງໄດ໋ ມີບຸນລະປຶບອີ່ຫຍັງຕ່າງໆ ແລະ ຢູ່ນີ້ເປັນຈຸດທີ່ເຂົາເຈົ້າຂ້າແບ້ ຂ້າງົວ ຂ້າຄວາຍໄດ໋. ຄືວ່າຖ້າບໍ່ມີເຮືອນອັນນີ້ ເຂົາເຊື່ອວ່າເຊື້ອສາຍອັນນີ້ຈະບໍ່ມີຊີວິດຢູ່ແບບນັ້ນນະ. ເອົາ ສະບາຍດີທຸກຄົນ ສະບາຍດີ FC ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈນະ. ດຽວນີ້ບ່າວເຕີມຢູ່ທີ່ບ້ານຂອງບ່າວເຕີມເອງ ກໍຄືບ້ານຕັງກວນ ທີ່ຕັ້ງຕາມຕີນພູ ຫຼືວ່າລຽບກາງພູນີ້ແຫຼະທຸກຄົນນະ. ບາງຄົນວ່າເປັນບ້ານທີ່ລັບແລທີ່ສຸດນະ ເປັນບ້ານຊົນນະບົດທີ່ສຸດນະ ເພາະວ່າບໍ່ມີບ່ອນທີ່ທົ່ງພຽງເຮົາສາມາດຕັ້ງເຮືອນໄດ້ ເຮົາຕັ້ງຕາມຕີນພູນີ້ແຫຼະທຸກຄົນ. ສຳລັບຄລິບນີ້ ກໍເຮົາຈະອັບເດດພາບໝູ່ບ້ານຂອງເຮົາເອງນະທຸກຄົນ ໃຫ້ທຸກຄົນໄດ້ເບິ່ງໄດ້ຊົມນະ. ທ້ອງຟ້າກະສະຫວ່າງສົດໃສນະ ຈະຮົ່ມແດ່ໜ້ອຍໜຶ່ງນະທຸກຄົນ ເພາະວ່າມື້ວານນີ້ກໍຈະເປັນມື້ຝົນຕົກໄດ໋. ອັນນີ້ເສັ້ນທາງທ່າມກາງໝູ່ບ້ານເຮົານີ້ກໍຈະເປັນເສັ້ນທາງດິນແດງນະ ແຕ່ກີ້ຈະເປັນເສັ້ນທາງລາດຢາງ ແຕ່ວ່າມັນດົນປີແລ້ວກໍຈະເປັນເສັ້ນທາງດິນແດງນະທຸກຄົນ. ລົດໃຫຍ່ມາແລ້ວ. ໂອ້ໂຫ ອັນນີ້ກໍຈະເປັນລົດຫວຽດນາມເດ້ ເຂົາເຈົ້າແກ່ເຄື່ອງແກ່ຂອງ ກໍສ່ວນຫຼາຍເຂົາເຈົ້າກໍຈະມາທາງນີ້. ເວລາຝົນຕົກນີ້ ທາງນີ້ກໍຈະມື່ນປຽກ ໃນການໄປມາກະບໍ່ອຳນວຍຄວາມສະດວກນະທຸກຄົນ. ແຕ່ວ່າເມື່ອມີແດດປະມານ 2 ວັນ ເສັ້ນທາງກໍຈະແຫ້ງໄວຂຶ້ນນະທຸກຄົນ. ກະບາງຄົນກໍຈະໄດ້ເຮືອນງາມ ບາງຄົນກໍຈະໄດ້ເຮືອນນ້ອຍໆນະ. ພຸ້ນກໍຈະເປັນເຮືອນຄົວ ນີ້ກໍຈະເປັນເຮືອນເຂົາເຈົ້າຕ້ອນຮັບແຂກໄດ໋. ໂອ້ໂຫ ບ້ານສວນ ໂອ້ ມາເຮັດຫຍັງຢູ່ນີ້? ໄປຊາກໂທລະສັບ. ມາຈາກບ້ານໃດ? ແຕ່ອາວອງເນາະ ບ້ານອາວອງ. ແລະ ອັນ ໄປຊາກໂທລະສັບຢູ່ນີ້ເນາະ. ໂອ້ ຢູ່ບ້ານບໍ່ມີໄຟຟ້າບໍ່? ໂອ້ ຢູ່ບ້ານຂອງເພິ່ນນີ້ບໍ່ມີໄຟຟ້າເດ້. ອັນນີ້ກໍເປັນພີ່ນ້ອງທີ່ມາຈາກບ້ານອາວອງນະ. ບ້ານອາວອງກໍພີ່ນ້ອງກໍເຄີຍເຫັນຢູ່ ເປັນບ້ານລັບແລທີ່ສຸດນະທຸກຄົນ. ຈະຂຶ້ນພູນີ້ໄດ໋ ຂ້າມໄປພຸ້ນແຫຼະ ໝູ່ບ້ານໃນນີ້ນະທຸກຄົນ. ແຕ່ວ່າຢູ່ໃນໝູ່ບ້ານຂອງເຂົາເຈົ້ານີ້ບໍ່ມີໄຟຟ້າ ແຕ່ວ່າຈຸດດີກໍຄືສັນຍານອິນເຕີເນັດນະ ສະດວກສະບາຍ ເພາະວ່າມັນເອົາສັນຍານມາແຕ່ຫວຽດນະ. ເວລາສື່ສານອີ່ຫຍັງຕ່າງໆນີ້ສະດວກສະບາຍນະ ແຕ່ວ່າໄຟຟ້າບໍ່ມີໄດ໋. ເວລາເຂົາເຈົ້າມີຜູ້ທີ່ມີໂທລະສັບ ສ່ວນຫຼາຍເຂົາເຈົ້າອອກໄປ ລົງໄປຊາກທີ່ໝູ່ບ້ານ ຕາມແຄມທາງ ຫຼືບ່ອນທີ່ມີໄຟຟ້າໄດ໋. ອັນນີ້ລົດໃນເຂດນີ້ກໍເຈົ້າຈະໃຊ້ເປັນຍີ່ຫໍ້ຮອນດ້າໝົດໄດ໋ທຸກຄົນ. ບາງຄົນກໍຈະມີປ້າຍ ບາງຄົນກໍຈະບໍ່ມີປ້າຍນະ. ໂອ້ໂຫ ອັນນີ້ເອົາມາພື້ນໜ້າທີ່ຂອງພວກຜູ້ຍິງ ຫຼືວ່າໜ້າທີ່ຂອງພວກສະໃພ້ເດ້ນີ້. ຄືຊິມີປາຫຼາຍເດ້ທຸກຄົນ. ນີ້ ນ້ຳນີ້ໄຫຼຕະຫຼອດເວລາ ໂດຍບໍ່ມີຜູ້ໃດສາມາດຢຸດນະ. ຢຸດກະມັນບໍ່ໄດ້ ຖ້າຢຸດທາງນີ້ມັນອອກທາງອື່ນນະທຸກຄົນ. ຢຸດບໍ່ໄດ້ ນ້ຳໃນຊົນນະບົດເດ້. ລິດເທົ່າໃດລະຂາຍນ້ຳມັນນີ້? 17000. 40000. ໂອ້ໂຫ 40000 ຂຶ້ນ 10000 ເນາະ. ຕອນແຕ່ກີ້ 30 ເນາະ ນ້ອງກີ້ 30 ມາຮອດກີ້ 40. ໂອ້ໂຫ ຂຶ້ນແລ້ວທຸກຄົນ ເພາະວ່ານ້ຳມັນມັນຂຶ້ນໄດ໋. ຕຸກອັນນີ້ 40000 ຕອນແຕ່ກີ້ຫັ້ນ 30 ໄດ໋ ແຕ່ວ່າເພີ່ມອີກ 10000 ພໍດີ 40 ໄດ໋. ໂອ້ໂຫ ນີ້ ໂອ້ ຈະມີ ຫຼາຍສິ່ງຫຼາຍຢ່າງໄດ໋ທຸກຄົນ. ຈະມີໄຂ່ເປັດ ໄຂ່ໄກ່ນະ. ໄຂ່ໄກ່ນີ້ຂາຍເທົ່າໃດ ໄຂ່ໄກ່ນີ້? ຕរៀລກລ້ວຍ. ໂອ້ ຕາມລາຄາຂອງມັນນີ້ 4000 ອັນນີ້ 5000 ໄດ໋ ອີງຕາມໜ້ອຍໃຫຍ່. ຖ້າພາສາຂອງວ່າ ຕរៀລກງານ ຕរៀລອັນຕຣວຍ. ອັນນີ້ກໍຈະເປັນນ້ຳວອກນ້ຳຫວານ. ໂອ້ໂຫ ສ່ວນຫຼາຍທຸກຮ້ານເລີຍເດີທຸກຄົນ ໃນເຂດຊົນນະບົດນີ້ ຈະມີກະທິງແດງໄທນະ. ນີ້ ໂອ້ໂຫ ໄດ້ຫຍັງຢູ່ນັ້ນ? ປາໂທ້ ນີ້ ໂອ້ໂຫ ນີ້ຈະເປັນກະດູກໄກ່ ອັນນີ້ຈະເປັນປາຈີນ. ປາຈີນນີ້ເຮົາບໍ່ເຄີຍເຫັນທີ່ລາວເຮົາຂາຍເດ້ທຸກຄົນ. ສ່ວນຫຼາຍນຳເຂົ້າມາຈາກປະເທດຫວຽດນາມເດ້ທຸກຄົນ. ອັນນີ້ ປາໂທ້ ໂອ້ ອັນນີ້ຈະເປັນກະແລັມ ສ່ວນຫຼາຍເຂົາເຈົ້າເອົາໄວ້ນະ. ກະແລັມນີ້ກ້ອນເທົ່າໃດ ກະແລັມອັນນີ້? ອັນນີ້ 2000 2000 ໝົດບໍ່? ໂອ້ ກະແລັມນົມນີ້ 4000 ເນາະ ກະແລັມອັນນີ້ກໍ 2000. ອີຫຍັງຢູ່ລຸ່ມ ເປີດໝົດ. ໂອ້ຍ ໂອ້ຍ ໂອ້ໂຫ ປາໂທ້ ຈະເປັນນ້ຳວອກນ້ຳຫວານນະ. ຂາຍໄດ້ຢູ່ບໍ່? ລ້ຽງບໍ່ ລ້ຽງບໍ່ ລ້ຽງບໍ່? ເຮີ້ຍ ເຮີ້ຍ ລ້ຽງບໍ່ລະ? ບໍ່ມີລ້ຽງ. ເຮີ້ຍ ເປີດໄວ້ຊື່ໆເນາະ. ໂອ້ ຈັກໜ້ອຍເພິ່ນຊິວ່າໄດ້ເປືອງໄຟອັນນີ້. ນີ້ແຫຼະເຮົາຖາມວ່າລ້ຽງບໍ່ ເປີດຫັ້ນນະ. ບາງຄົນເຂົາເຈົ້າກໍຈະຕັ້ງຢູ່ໃນຕາຫຼັງເຮືອນ ຫຼືວ່າຢູ່ຂ້າງໃນເຮືອນ ແຕ່ວ່າບາງຄົນເຂົາເຈົ້າຈະເຮັດເຮືອນນ້ອຍໆຕາມແຄມທາງນີ້ໄດ໋ ເພື່ອຈະເປີດຮ້ານ ເພື່ອແກ້ໄຂຊາວບ້ານໃນເຂດຊຸມຊົນ ຫຼືວ່າມີແຂກທ່ຽວໄປຕາມທາງນີ້ ບາງຄົນມັກຈະແວະມາຊື້ເຄື່ອງຢູ່ນີ້ນະທຸກຄົນ. ແຕ່ວ່າສ່ວນຫຼາຍເຂົາເຈົ້າຈະຕັ້ງຢູ່ໃນຕາລາງເດ້. ຖ້າເຮົາຢາກຮູ້ ເຮົາກໍຕ້ອງສັງເກດດີໆນະ ເວລາເຮົາເລາະໄປຊົນນະບົດ ຫຼືວ່າພີ່ນ້ອງທີ່ຈະເຂົ້າໄປໃນຊົນນະບົດນະ ຕ້ອງໝັ່ນໃນການສັງເກດ. ບາງຄັ້ງອາດຈະຕັ້ງຢູ່ໃນຂ້າງໃນເຮືອນ ເຮົາຈະບໍ່ສາມາດເຫັນໄດ້ໄດ໋. ສ່ວນຫຼາຍໄຮ່ສວນຂອງຊາວບ້ານແມ່ນຂຶ້ນໄປພູອັນນີ້ນະ ຕາມຕີນພູນີ້ແຫຼະທຸກຄົນ ຫຼືວ່າຕາມບົນພູເຂົານີ້ນະ. ບາງຄົນກະເວລາເຂົາເຈົ້າເຮັດສວນເຮັດໄຮ່ນີ້ ເຂົາເຈົ້າຈະນອນເລີຍ ຫຼືວ່າທ່ຽວຕະຫຼອດນະທຸກຄົນ ອີງຕາມຜູ້ທີ່ສະດວກນອນ ແລະ ຜູ້ທີ່ບໍ່ສະດວກນອນ. ແລະ ຕາມແຄມທາງນີ້ກໍຈະເປັນດິນຂອງຊາວບ້ານ ຜູ້ທີ່ຈອງທັນກໍໄດ້ດິນຕາມແຄມທາງນະ. ອັນນີ້ແມ່ນບັນຍາກາດຢູ່ເທິງແຫຼະທຸກຄົນ ບັນຍາກາດຢູ່ບ້ານເກົ່າໄດ໋. ແຕ່ກີ້ອັນນັ້ນຢູ່ນີ້ກໍຈະມີເຮືອນໝົດຫຼາຍຫຼັງຄາເດ້. ຕອນຕະກີ້ ຕອນທຳອິດສຸດໆນີ້ ຢູ່ນີ້ເປັນບ້ານເກົ່າ ຄອບຄົວເຂົາເຈົ້າກໍຕັ້ງເຕັມອັນນີ້ນະທຸກຄົນ ຕິດໆກັນເລີຍໄດ໋. ແຕ່ເນື່ອງຈາກວ່າຢູ່ບ່ອນນີ້ມັນບໍ່ມີສາຍທາງ ມັນບໍ່ຖືກສາຍທາງ ກໍເລີຍເຂົາເຈົ້າລົງໄປຕັ້ງຢູ່ພຸ້ນຫັ້ນ. ກໍເລີຍອັນນີ້ກໍຈະເປັນບ້ານຮ້າງນະ ກໍຄືອັນນີ້ກໍຈະເຮືອນຮ້າງແລ້ວບັດນີ້. ແຕ່ວ່າບໍ່ໝາຍຄວາມວ່າເຂົາເຈົ້າປະ ກໍໃຊ້ຢູ່ ໃຊ້ຍາມມີວຽກມີງານ ບໍ່ວ່າຍາມປະເພນີ ຮອດບຸນອີ່ຫຍັງຕ່າງໆ ເຂົາເຈົ້າກໍມາກະເຮັດ ກໍກະເຮັດຢູ່ນີ້ ກໍຖືວ່າບ່ອນທີ່ເຂົາເຈົ້າໄຫວ້ຜີນະ. ອັນນີ້ກໍຈະເປັນເຮືອນນາງເຈິນ ນາງຈຶບ ແຕ່ວ່າເຈິນສ້າງຄອບຄົວແລ້ວ ຍັງອີກຈຶບເຈິນນະ ຍັງອີກສອງເອື້ອຍນ້ອງທີ່ຍັງໂສດຢູ່. ອັນນີ້ ແລະ ອັນຢູ່ເທິງນີ້ ສອງຫຼັງນີ້ກໍຈະເປັນເຮືອນຮ້າງເດ້ທຸກຄົນ. ເຮືອນຮ້າງນີ້ກໍຕາມ ເປັນເຮືອນທີ່ເຂົາເຈົ້າແກ່ຮີດຮອງ ຫຼືວ່າຜີຕາມຕະກູນນະ. ແຕ່ກີ້ຢູ່ນີ້ເປັນຈຸດທີ່ ຖ້າມີຄົນຕາຍນີ້ ເຂົາສະເຫຼີມສະຫຼອງແມ່ນຢູ່ນີ້. ອັນນີ້ເຂົາເຈົ້າໄວ້ໂລງໃດ໋ ໂລງຄົນທີ່ຕາຍຢູ່ນີ້ນະ. ຕອນເຮົາເດັກໆນະ ເຮົາຈື່ຄັກເລີຍທຸກຄົນຢູ່ນີ້ນະ. ແລະ ຕາມນີ້ກະເຮືອນຂອງຊາວບ້ານໝົດເຕັມອັນນີ້ນະ. ຖ້າເຮົາຍ້ອນກັບໄປຍຸກນັ້ນ ໂອ້ຍ ຄັກອີ່ຫຼີເດ້ທຸກຄົນ. ແລະ ເວລາມີປະເພນີບຸນລະປຶບອີ່ຫຍັງຕ່າງໆ ແລະ ຢູ່ນີ້ເປັນຈຸດທີ່ເຂົາເຈົ້າຂ້າແບ້ ຂ້າງົວ ຂ້າຄວາຍໄດ້ ຕາມທີ່ຍຸກທີ່ເຮົາມີນະ. ນີ້ພຸ້ນ ຈະເປັນພູເຂົາສູງນະທຸກຄົນ. ນີ້ຈະເປັນເສົາເຮືອນສະໄໝແຕ່ກີ້ນະ ຈະເປັນເສົາແກ່ນທົນທານເດ້. ຍັງເປັນສັນຍະລັກຢູ່ນະທຸກຄົນ. ຕາມນີ້ແຫຼະທຸກຄົນ ທີ່ເຂົາເຈົ້າຕັ້ງເຮືອນແຕ່ກີ້ໄດ໋. ໂອ້ຍ ຄິດຮອດຕອນສະໄໝອະດີດນະທຸກຄົນ. ຕອນສະໄໝອະດີດ ສະໄໝເດີມໆ ຖ້າມີແບບຄືຍຸກນີ້ນະ ເຮົາຈະໄດ້ເຫັນຄືນນະທຸກຄົນ. ບັນຍາກາດ ປາໂທ້ ສະຫວ່າງສົດໃສເລີຍ. ວ່າງເປົ່າ. ຫຼັງຄາກໍຍັງດີຢູ່ ແຕ່ວ່າຜ້າແອ້ມນີ້ ມັນຢາກໄປລະ ນີ້ ຜ້າປູ. ເປັນເຮືອນທີ່ສຳຄັນເດ້ທຸກຄົນ ອັນນີ້ໄດ໋ ສຳຄັນສຸດໆເລີຍ. ຖືວ່າຖ້າບໍ່ມີເຮືອນອັນນີ້ ເຂົາເຊື່ອວ່າເຊື້ອສາຍອັນນີ້ຈະບໍ່ມີຊີວິດຢູ່ແບບນັ້ນນະ. ຕ້ອງເຮັດເຮືອນແບບນີ້ນະທຸກຄົນ ແລະ ມີວຽກມີງານອີ່ຫຍັງຕ່າງໆນີ້ແຫຼະ ເຂົາເຈົ້າຈະມາປະຈຳຢູ່ນີ້. ຖ້າມີວຽກມີງານ ເຮົາຈະໄດ້ເຫັນບັນຍາກາດຊາວບ້ານເຂົ້າມານະ. ອັນນີ້ກໍຈະເປັນເຮືອນໄຫວ້ຜີຂອງຕະກູນຂອງບ່າວເຕີມນະ ແຕ່ວ່າດຽວນີ້ບ່າວເຕີມຍ້າຍອອກແລ້ວນະ ຈະບໍ່ເຂົ້າຮ່ວມອີກນະທຸກຄົນ. ຈະບໍ່ເຂົ້າຮ່ວມປະເພນີນຳເຂົາ ຕ່າງປະເພນີແຫຼະທຸກຄົນ. ນີ້ ຢາກໄປແລ້ວໄດ໋. ຕອນແຕ່ກີ້ອັນນີ້ ກະເບື້ອງນີ້ນະ ກະເບື້ອງຫຼັງຄານີ້ ບ່າວເຕີມມີສ່ວນຄືກັນຊື້ໄດ໋ທຸກຄົນ. ແລະ ເຮືອນອັນນີ້ ບ່າວເຕີມກໍມີສ່ວນປະກອບແຮງງານນະ ແຕ່ວ່າດຽວນີ້ບໍ່ມີສິດແລ້ວ ເຖິງວ່າຈະເພພັງລົງ ກໍເຮົາກໍຈະບໍ່ຢ້ານອີກນະ ຈະບໍ່ຢ້ານອີກວ່າເສຍຊີວິດນະທຸກຄົນ. ແຕ່ວ່າຜູ້ທີ່ຍັງຢູ່ ຍັງວ່າເຊື່ອຖືຢູ່ ກະຖ້າເພນີ້ກໍຕ້ອງແປງໃໝ່ນະ ກະບໍ່ຕິເຂົາ ຕາມທີ່ຄວາມເຊື່ອໃຜມັນ. ບ້ານເກົ່າຂອງເຮົາກະຈະຕັ້ງຢູ່ໃນຕີນເຂົານີ້ແຫຼະທຸກຄົນ ຫຼືວ່າຢູ່ໃນຫຸບເຂົາ ເພາະວ່າຢູ່ນີ້ກະຈະເປັນພູເຂົາ ຢູ່ລຸ່ມຫັ້ນກໍຈະເປັນພູເຂົານະ. ລວມທັງໝົດໃນໝູ່ບ້ານຂອງເຮົາ ອັນນີ້ກະມີສີ່ຕະກູນໄດ໋ທຸກຄົນ. ອັນນີ້ສີ່ຕະກູນ ສີ່ຄອບຄົວ ທີ່ເຂົາເຈົ້າໄຫວ້ຜີ ສະແດງວ່າສີ່ຕະກູນ ແຕ່ວ່າບາງຕະກູນກໍມີເຊື້ອສາຍໜ້ອຍ ບາງຕະກູນກໍມີເຊື້ອສາຍຫຼາຍ. ອັນນີ້ກະເຊື້ອສາຍຫຼາຍຄືກັນ ເພາະໄດ໋ປະມານນະ 14 ຄອບຄົວຮວມອັນນີ້ນະ. ເອົາ ສ່ຳນີ້ກ່ອນທຸກຄົນ ສຳລັບ EP ນີ້ນະ ໄວ້ເຈີ EP ຕໍ່ໄປ. ໂອເຄ ລາກ່ອນ ບາຍບາຍ.